ຕອນເຮົາເຂົ້າມາໃນວົງການບັນເທີງ ເຮົາກໍບໍ່ໄດ້ຮູ້ເນາະ ໃນການເປັນບຸກຄົນສາທາລະນະມັນເປັນແບບໃດ ແມ່ນໆໆ ແບບເຮົາຕ້ອງປະຕິບັດໂຕແບບໃດຫັ້ນນະ ແລ້ວກໍການຫຼິ້ນໂຊຊຽວ ເຮົາຕ້ອງລະວັງ ລະວັງສຸດໆ ການແຊການຫຍັງ ແບບເຮົາບໍ່ສາມາດແມເນຈເວລາໄດ້ຕອນນັ້ນ ເພາະວ່າຮຽນ ເຮັດວຽກ ມາເບິ່ງພໍ່ ແບບວ່າແບບຕອນນັ້ນຮູ້ສຶກວ່າທຸກຄົນທໍ້ແລ້ວ ທີ່ແບບຮູ້ສຶກວ່າເອົາບໍ່ໄດ້ແລ້ວ ເອົາພໍ່ຕົວເອງບໍ່ໄດ້ແລ້ວ ເຮົາຕ້ອງແຍກແຍະໃຫ້ອອກວ່າ ໂອເຄ ອັນນີ້ວຽກ ມັນກໍຂຶ້ນຢູ່ການແຍກແຍະເນາະ ອັນນີ້ຂໍອະນຸຍາດເດີ ຖ້າເອົາແຄ່ຄຳເວົ້າຄົນບົນໂລກ ເຮົາຄືຊິຢູ່ບໍ່ຮອດມື້ອື່ນ ແມ່ນໆ ມີກ້ອງຢູ່ໃນຫູ. ຍິນດີຕ້ອນຮັບເຂົ້າສູ່ລາຍການ Map to Your Mind ແລະ ມື້ນີ້ເນາະ ເປັນມື້ທີ່ພິເສດສຸດໆ ເພາະວ່າເຮົາມີແຂກຮັບເຊີນທີ່ຫຼາຍຄວາມສາມາດແຮງເນາະ ມາລຸ້ນເບິ່ງນຳກັນວ່າແຂກຮັບເຊີນຂອງເຮົານັ້ນຈະແມ່ນໃຜ ແລະ ຍິນດີຕ້ອນຮັບນ້ອງແຈັກກີ້. ສະບາຍດີ ສະບາຍດີ ໂດຍ ຊື່ວ່າແຈັກກີ້ ແຈັກກີ້ ພິມມາຈັກ ເຈົ້າ. ໂດຍ ໂອເຄ ໃຫ້ອັນນ້ອງແຈັກກີ້ແນະນຳໂຕຄ່າວໆກ່ອນແດ່ວ່າ ຕອນນີ້ເຮົາເຮັດຫຍັງຢູ່ ຫຼືວ່າອີ່ຫຍັງ? ສະບາຍດີເນາະ ຊື່ວ່າແຈັກກີ້ ແຈັກກີ້ ພິມມາຈັກເນາະ ອາຍຸ 24 ປີ ເອີຍ ຈັກໜ້ອຍກໍ 25 ແລ້ວເນາະ ປັດຈຸບັນນີ້ເຮັດອາຊີບເປັນນາຍແບບ ນັກສະແດງ ແລ້ວກະທັງເປັນນັກຮ້ອງພ້ອມເນາະ ເຈົ້າ. ໂອ້ ເປັນຈັ່ງໃດມາອັນອອກລາຍການເອື້ອຍມື້ນີ້? ກະຊິວໆຢູ່ຕິ? ຕື່ນເຕັ້ນແດ່ ແລະ ຈິງນະ ເຮົາເຄີຍເຫັນກັນແລ້ວເນາະ ແຕ່ວ່າໄດ້ເຄີຍຮ່ວມງານກັນແລ້ວເທື່ອໜຶ່ງເນາະ ໃນລາຍການແບບ ໃນການຮຽນຫຍັງບາງຄາບເນາະ ແລ້ວກະໄດ້ມາພໍ້ກັນມື້ນີ້ກະຍັງຕື່ນເຕັ້ນຢູ່ ແຕ່ກະດີໃຈ ດີໃຈບວກກັບຕື່ນເຕັ້ນແຫຼະທີ່ໄດ້ມາພໍ້ກັນ. ມື້ນີ້ນ້ອງໃຫ້ກຽດມາອອກລາຍການ ກະຖືວ່າ ໂອ້ ຮູ້ສຶກດີໃຈຫຼາຍ. ດີໃຈ ດີໃຈຄືກັນ. ແມ່ນໆ ຄັນຊັ້ນເນາະ ບັດນີ້ຢາກໃຫ້ນ້ອງແຈັກກີ້ນະ ເລົ່າເຖິງທີ່ມາທີ່ໄປກ່ອນວ່າ ນ້ອງແຈັກກີ້ເນາະ ຄືຕອນນີ້ເປັນທັງນາຍແບບ ນັກສະແດງ ແລະ ເປັນນັກຮ້ອງນຳ ແມ່ນບໍ່? ບັດນີ້ເອື້ອຍກໍເລີຍຢາກຮູ້ວ່າ ໂອ້ ເປັນຫຍັງເຮົາຈຶ່ງສົນໃຈທາງດ້ານນີ້ຫັ້ນນະ? ອັນທີ່ຈິງນະ ອັນນັ້ນມາ ເຮົາບໍ່ໄດ້ມາຕັ້ງແຕ່ສາຍບັນເທີງແຕ່ທຳອິດແລ້ວເນາະ ແຕ່ທຳອິດນະ ໂຕເອງນະຮຽນໝໍ. ອໍ ແມ່ນ. ໂອ້ ເປັນນັກສຶກສາ ໂຕເອງຈົບໝໍເດ້ ໂຕເອງຈົບໝໍ ແຕ່ມາທາງດ້ານສາຍບັນເທີງ ແຕ່ທີ່ຈິງຕ້ອງຍ້ອນໄປຕັ້ງແຕ່ມັດທະຍົມ ກໍຄືມັກພວກສາຍບັນເທີງຢູ່ແລ້ວ ໄປເຂົ້າຟ້ອນບໍ ແລ້ວກະໄປຮ້ອງເພງແບບ ອາດຈະຕອນນັ້ນຍັງຮ້ອງບໍ່ມ່ວນດອກ ແຕ່ກໍຢາກຮ້ອງຫັ້ນນະ ແລ້ວກະເອົາທຸກຢ່າງທີ່ເປັນບັນເທີງ ໂອ້ ແລ້ວກະຮູ້ສຶກວ່າ ກະໂອເຄ ແລ້ວກະມັກທາງດ້ານບັນເທີງນະ ແຕ່ມັນກໍມີຄວາມຝັນອີກຢ່າງໜຶ່ງເນາະ ແຕ່ວ່າອີກດ້ານຊາຍໜຶ່ງກໍບໍ່ແມ່ນວ່າເຮົາມັກ ກໍຄືມັກໃນການຊ່ວຍເຫຼືອຄົນ ໂອເຄ ກໍໄປຮຽນໝໍກ່ອນເນາະ ແລ້ວກະໄປເປັນກູ້ໄພ. ໂອ້ ເຄີຍເປັນກູ້ໄພເນາະ. ກ່ອນຊິເປັນໝໍກໍຕ້ອງແບບໄປເທສກ່ອນແລ້ວວ່າ ເຮົາຈະຢ້ານບໍ່ ຫຍັງປະມານນີ້ນະ ກໍເລີຍແບບໄປເປັນກູ້ໄພຢູ່ປະມານ 4-5 ເດືອນແຫຼະ ໂອ້ ກໍໄດ້ຢຸດ ເພາະວ່າກໍຕ້ອງມາຮຽນໃຫ້ຈົບມັດທະຍົມ. ເພາະເຮົາຕ້ອງໂຟກັສກັບການຮຽນກ່ອນ. ແລ້ວກະໄປເສັງເຂົ້າແພດ ແລ້ວສຸດທ້າຍກະເສັງຕິດ ບາດນີ້ກະມາສຸດທ້າຍຈຸດເຂົ້າວົງການບັນເທີງເນາະ ຕອນແລກໆນະ ໜ້າຈະປີ 2021 ປີ 2021 ແລ້ວແຫຼະ ແບບມີຢູ່ທາງທີມງານຈາກທາງນະຄອນຫຼວງແຫຼະ ໄປມີການປະກວດນາຍແບບອີ່ສັງນະ ກໍເລີຍສະໝັກມາ ແຕ່ວ່າບັງເອີນປີ 2021 ພັດມັນຊ່ວງນັ້ນໂຄວິດເນາະ ແລ້ວເພິ່ນກໍອາດຈະຮູ້ ກໍເລີຍແບບໄດ້ຍົກເລີກໂປຣເຈັກນັ້ນໄປ ກໍໂອເຄ ຊວດການປະກວດໄປໃນປີ 2021 ບາດແລ້ວປີ 2022 ຕອນນັ້ນເຮົາກໍບໍ່ໄດ້ຮູ້ເລື່ອງປະກວດເນາະ ແຕ່ແບບ ບາດສຸດທ້າຍວ່າມີລຸ້ນອ້າຍເພິ່ນມາແນະນຳມາ ຫຼາຍຄົນກໍແນະນຳວ່າ ລອງໄປປະກວດເບິ່ງແມ ເປັນ Mister Global ປີ 2022. ອໍ Mister Global. ແມ່ນ ໂອເຄ ແລ້ວກໍເລີຍໄດ້ຖາມລຸ້ນເອື້ອຍລຸ້ນອ້າຍສັງ ທີ່ວ່າຢູ່ໃນວົງການບັນເທີງ ແລ້ວກໍຄົນໃນແວດວົງຫຍັງຕ່າງໆ ແລ້ວກໍໄດ້ມີໂອກາດໄດ້ຖາມໄດ້ປຶກສາເຈົ້າ ແລ້ວສຸດທ້າຍກໍໄດ້ມີໂອກາດມາ ມາດ້ວຍຕົວຄົນດຽວເດ້ ມາປະກວດ ເອີຍ ຕອນແລກສົ່ງໂປຣໄຟລ໌ກ່ອນ. ສົ່ງໂປຣໄຟລ໌. ຕອນແລກສົ່ງໂປຣໄຟລ໌ກ່ອນ ແລ້ວເຂົາເຈົ້າກໍ ແລ້ວກໍຜ່ານເຂົ້າຮອບ 12 ຄົນ. ໂອ້ ຫຼັງຈາກນັ້ນກໍດີໃຈເອົາແທ້ວ່າເນາະ ຜ່ານເຂົ້າຮອບ 12 ຄົນແລ້ວເນາະ ກໍບໍ່ ຕາມທີ່ຕົວເອງບໍ່ເຄີຍປະກວດແບບນີ້ມາຈິງໆຈັງໆນະ ແລ້ວກໍໄດ້ເດີນທາງມາວຽງ ແລະ ທີ່ພີກສຸດຄືເປັນຄັ້ງທຳອິດທີ່ມາວຽງ. ແມ່ນນະ. ແມ່ນ ເປັນຄົນທີ່ບໍ່ໄດ້ອອກໄປຕ່າງແຂວງຫຍັງໄກເລີຍ ໂອ້ ບໍ່ເຄີຍມາວຽງຈັກເທື່ອ. ຕັ້ງແຕ່ນ້ອຍຈົນໃຫຍ່ເຮົາຍັງບໍ່ເຄີຍມາເລີຍ. ບໍ່ເຄີຍມາເລີຍ. ໂອ້ ກໍຄືຕອນນັ້ນກໍໄດ້ມີໂອກາດຂີ່ລົດເມມາ ແລ້ວຕອນປີ 2022 ເນາະ ຫົນທາງທາງນັ້ນມັນຍັງບໍ່ໄດ້ແລ້ວ ເຂົາເຈົ້າຍັງເຮັດທາງຢູ່ ປີ 2022 ແມ່ນ ແລ້ວແບບປົກກະຕິນະ ການເດີນທາງເນາະ ເຮົາຂີ່ລົດເມ ເຮົາຈະໃຊ້ເວລາຢູ່ປະມານ 7 ເຖິງ 8 9 ຊົ່ວໂມງປະມານນີ້ ແຕ່ວ່າເຮົາຂີ່ລົດ ເຮົາໃຊ້ເວລາຢູ່ 12 ຊົ່ວໂມງ. ອໍ ມັນເປັນ 12 ຊົ່ວໂມງ ມີບາງເທື່ອທີ່ພີກເປັນ 13 14 ຊົ່ວໂມງກໍມີ. ອໍ ມັນເປັນຊ່ວງເຂົາເຈົ້າແປງທາງ. ແມ່ນ ແລ້ວກໍມາເຂົ້າກິດຈະກຳໄປສັງແຕ່ລະເທື່ອແຫຼະ. ເຂົ້າກິດຈະກຳແຕ່ລະເທື່ອ ນ້ອງຕ້ອງເດີນທາງ ພຸ້ນຂຶ້ນມາພີ້ຫວາ? ແມ່ນ ເອົ້າ ເດີນທາງຈາກສະຫວັນມາວຽງ. ໂອ້ ຕອນນັ້ນເຮົາຍັງບໍ່ມີອັນທີ່ຢູ່ເປັນຫຼັກເປັນແຫຼ່ງທີ່ຢູ່ນະຄອນຫຼວງເທື່ອ. ບໍ່ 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 ຕ້ອງໄດ້ເດີນທາງແບບນັ້ນ. ແມ່ນ ເດີນທາງມາພັກຢູ່ພີ້ ພັກຢູ່ພີ້ມື້ໜຶ່ງ ແລ້ວເຂົ້າກິດຈະກຳ ເຂົ້າກິດຈະກຳແລ້ວ ຂີ່ລົດເມືອ. ໂອ້ ແລະທີ່ພີກສຸດໂຫຄືຫຍັງ? ຕ້ອງເຮັດຢູ່ແບບນັ້ນນະ 2 ເດືອນ ເພາະວ່າເຂົາເຈົ້າເຂົ້າກິດຈະກຳຢູ່ນີ້ 2 ເດືອນ ແຕ່ກໍຍັງດີທີ່ວ່າ ທາງນີ້ເຂົາເຈົ້າເຂົ້າກິດຈະກຳໃຫ້ເປັນ ເລືອກເປັນວັນເສົາອາທິດ. ກໍເລີຍແບບ ແລະຕອນນັ້ນນະບວກກັບຮຽນຢູ່ເນາະ ບວກກັບຕອນນັ້ນຮຽນຢູ່ ແລ້ວກໍໄດ້ມີໂອກາດ ຄັນຊິວ່າມື້ນີ້ວັນສຸກເນາະ ມື້ນີ້ວັນສຸກກໍຕ້ອງຮຽນ ເລີກຮຽນ 4 ໂມງເຄິ່ງ ແລ້ວກໍຟ້າວເມືອກ່ອນໝູ່ ຟ້າວເມືອເກັບເຄື່ອງເກັບຂອງ ແລ້ວກໍໄປຂຶ້ນ ໄປນັ່ງລົດມາຕອນແລງເລີຍ ໄປຊື້ປີ້ລົດເມ ແລ້ວຂຶ້ນລົດເມ ແລ້ວກໍຂີ່ລົດມາ ຮອດຕອນເຊົ້າ ຮອດຕອນເຊົ້າປຸບເຂົ້າກິດຈະກຳ. ພໍເຂົ້າກິດຈະກຳແລ້ວ ຕອນເຊົ້າວັນທິດ ຄັນສົມມຸດວ່າບໍ່ມີກິດຈະກຳວັນທິດ ຕອນເຊົ້າວັນທິດກໍຕ້ອງໄດ້ຂີ່ລົດເມືອຮອດພຸ້ນກະຕອນແລງຂອງວັນທິດ ວັນຈັນໄປຮຽນຕໍ່. ໂອ້ ເຮັດແບບນັ້ນຢູ່ 2 ເດືອນ. ປາດ ແຈັກກີ້ 2 ເດືອນ. ຕອນນັ້ນນ້ອງຍັງຮຽນແພດຢູ່ຫວາ? ແມ່ນ ຍັງຮຽນແພດຢູ່. ອໍ ຮຽນແພດແບບຕ້ອງໄດ້ອັນນັ້ນອີກເດ້ ເອັມຮູ້ ເພາະວ່ານ້ອງເອັມກະຮຽນແພດຫັ້ນນະ ເພາະວ່າເຂົາເຈົ້າຕ້ອງໄດ້ອັນທຸ່ມເວລາຫຼາຍເດ້ໃນການຮຽນແພດນະ ບາງມື້ກະມີຍາມແດ່ແມ່ນບໍ່? ແມ່ນ ບາງມື້ມີຍາມແຫຼະ ຈົນໄດ້ແບບຂໍໜັງສືສະເໜີວ່າຕ້ອງໄດ້ຢຸດຍາມ ແບບໂອເຄ ກະດີທີ່ວ່າທາງໂຮງຮຽນເພິ່ນຊັບພອດ ແຕ່ກະບໍ່ແມ່ນວ່າຊັບພອດທີ່ແບບຈະໃຫ້ຜ່ານເສັງໄດ້ບໍ່ ກະຄືຫຼັງຈາກທີ່ເຮົາ ຊຶ່ງມື້ນັ້ນມີເສັງແລ້ວເຮົາໄປນະ ກັບມາເຮົາກໍຕ້ອງມາເສັງຄືນ. ອາຈານກັບໝູ່ຈົນຊິນການທີ່ເຫັນແຈັກກີ້ນັ່ງເສັງຢູ່ໃນຫ້ອງການຢູ່ຄົນດຽວ. ໂອ້ ເຮັດຢູ່ແບບນັ້ນລະສາມສີ່ເທື່ອ ໄປນັ່ງເສັງຢູ່ຜູ້ດຽວ. ປ້າ ເຮົາກໍມີເວລານອນຢູ່ຫວາ? ມັນກະ ນອນໃນລົດເລີຍ ໜຶ່ງ ກໍຄືການນອນເປັນອີ່ຫຍັງທີ່ມີຄ່າທີ່ສຸດ. ແມ່ນໆ ຕອນສະໄໝຮຽນແບບ ໂອ້ ແຕ່ສຸດທ້າຍກະສົມກັບການທີ່ເຮົາທຸ່ມເທ ສົມກັບການທີ່ເຮົາພະຍາຍາມ. ສະແດງວ່ານ້ອງມີຄວາມສົນໃຈທາງດ້ານນີ້ແມ່ນບໍ່? ຕອນນັ້ນເລີ່ມສົນໃຈຕັ້ງແຕ່ຕອນນັ້ນເລີຍ. ແມ່ນ ກໍເລີ່ມສົນໃຈແລ້ວ ແລ້ວກໍຫຼາຍໆຄົນກໍເລີ່ມເຫັນໃນຕອນທີ່ເຮົາປະສົບຜົນສຳເລັດ ກໍເລີ່ມເຫັນວ່າ ໂອເຄ ເລື່ອງນີ້ມັນບໍ່ແມ່ນໃນສິ່ງທີ່ແບບ ມັນບໍ່ແມ່ນສິ່ງທີ່ວ່າຫຼາຍຄົນເພີ້ຝັນສະເໝີໄປ ມັນເປັນສິ່ງທີ່ ເວົ້າງ່າຍໆ ຄືເປັນສິ່ງທີ່ຫາເປັນລາຍໄດ້ໃຫ້ເຮົາໄດ້ອີກທາງໜຶ່ງແລ້ວ ໃນປັດຈຸບັນນະ. ແມ່ນ ຊ່ອງທາງອອນລາຍເປັນສິ່ງທີ່ຫາເງິນໄດ້ຫຼາຍກວ່າໝູ່ແລ້ວຕອນນີ້ນະ. ແມ່ນໆ ຄືເຮົາເຮັດຫຼາຍຢ່າງແບບນີ້ນະ ແນ່ນອນວ່າເຮົາຕ້ອງໄດ້ມີການຈັດລຳດັບຄວາມສຳຄັນເນາະ. ແມ່ນໆ ແຕ່ວ່າຕາມທີ່ອັນແຈັກກີ້ເລົ່າມານະ ສິ່ງທີ່ອັນເອື້ອຍເຫັນກໍຄືແຈັກກີ້ບໍ່ຖິ້ມການຮຽນ. ແມ່ນ ອັນນີ້ເປັນສິ່ງທີ່ດີໄດ໋ ເພາະວ່າເອັມສະໜັບສະໜູນເລີຍ ເຖິງແມ່ນວ່ານ້ອງຫັ້ນນະຈະໄປທາງ ມັກທາງສາຍວົງການບັນເທີງເນາະ ນ້ອງກໍສູ້ເພື່ອຄວາມຝັນຂອງຕົວເອງຊີ້ນະ ແຕ່ວ່າໃນຂະນະດຽວກັນນ້ອງກໍບໍ່ຖິ້ມການຮຽນຊີ້ນະ ຂ້ອຍກໍຍັງຄົງກັບໄປເຮັດໜ້າທີ່ຂອງຂ້ອຍໃຫ້ມັນແລ້ວ ແລະບວກກັບຂ້ອຍຕ້ອງປະສານຄວາມຝັນຂອງຕົວເອງຫັ້ນນະ ໃຫ້ມັນໄປໄດ້ນຳຊີ້ນະ ຖືວ່າເປັນສິ່ງທີ່ດີ. ອັນນີ້ເອື້ອຍຊົມເຊີຍນ້ອງແຈັກກີ້ໃນອັນຈຸດນີ້. ແມ່ນໆ ແລ້ວບັດນີ້ເຮົາເຮັດຈັ່ງໃດຊັ້ນນະ ກ່ອນທີ່ເຮົາຈຶ່ງມາອັນໂຟກັສກັບວົງການບັນເທີງແບບເຕັມໂຕເລີຍ? ຍ້າຍຈາກພຸ້ນຂຶ້ນມາພີ້ເລີຍຊີ້ນະ. ອໍ ກໍຄືຕອນແລກອະ ຍັງເຮັດວຽກນັ້ນເນາະ ເປັນໝໍຢູ່ສະຫວັນນະເຂດ. ຫຼັງຈາກທີ່ຮຽນຈົບແລ້ວເນາະ ຫຼັງຈາກທີ່ຮຽນຈົບແລ້ວ ແລ້ວກໍໂອເຄ ກໍຕັດວົງການບັນເທີງອອກໄປເຄິ່ງໜຶ່ງແລ້ວ. ຕອນຊ່ວງນັ້ນກໍຄືເຮົາມາໂຟກັສກັບການເຮັດວຽກກັບການຮຽນ. ຍ້ອນຫຍັງ? ເພາະວ່າເຮົາຮຽນຈົບແລ້ວ ຊີວິດການຮຽນເຮົາມັນຈົບໄປແລ້ວ ມັນບໍ່ຄືໃນຕອນນັ້ນແລ້ວເນາະ. ກໍຈະເລົ່າໃຫ້ຟັງກໍຄື ຕອນເຮົາຮຽນ ຕອນຮຽນປະມານ ຈົບຈາກວົງການບັນເທີງແລ້ວ ຕອນນັ້ນຍັງຮຽນບໍ່ຈົບເດ້. ຕອນຊິເຂົ້າປີທີ 3 ແລ້ວ ແລ້ວຕອນນັ້ນນະ ພໍ່ແມ່ກະບໍ່ສະບາຍອີ່ຫຍັງປະມານນີ້ນະ ແລ້ວກະທາງຄອບຄົວກະມີບັນຫາທາງດ້ານການເງິນຢ່າງໜ້ອຍໜຶ່ງ ແລ້ວສຸດທ້າຍກະບໍ່ໄດ້ສົ່ງເຮົາຮຽນຕໍ່ ແລະສຸດທ້າຍກະຕ້ອງໄດ້ເຮັດວຽກເອງ. ບວກກັບໜຶ່ງ ໂອເຄ ເຮັດວຽກໃນວົງການບັນເທີງກະໃນລະດັບໜຶ່ງແລ້ວ ແຕ່ວ່າກໍຕ້ອງໄດ້ໄປຫາວຽກເສີມເພື່ອສົ່ງຕົວເອງຮຽນໃຫ້ມັນຈົບປີສຸດທ້າຍ. ແລ້ວກໍຕ້ອງໄດ້ໄປເຮັດ ແລ້ວກໍໄປຫາວຽກເຮັດ ສຸດທ້າຍກໍໄປເປັນພະນັກງານເສີບຢູ່ຮ້ານໜຶ່ງໃນສະຫວັນນະເຂດ. ອໍ ນ້ອງເຮັດອັນວຽກຢູ່ສະຫວັນກ່ອນຫວາ? ແມ່ນ ເຮັດວຽກເປັນພະນັກງານເສີບ ບວກກັບເປັນໝໍນຳ. ເປັນໝໍນຳ. ສົມມຸດວ່າມື້ນີ້ເຮົາຍາມເນາະ ເຮົາຍາມປຸບ ເຮົາກໍບໍ່ໄດ້ນອນແລ້ວໃນມື້ນັ້ນ ເຮົາກໍມານອນຕອນກາງເວັນໜ້ອຍໜຶ່ງ ແລ້ວກໍໄປຮຽນຕໍ່ປະມານ 2 ຊົ່ວໂມງ ໄປຮຽນຕໍ່ ຮອດຕອນແລງມາ 5 ໂມງ ເຮົາກໍໄປເຮັດວຽກ ໄປເສີບ. ແມ່ນ ໄປເສີບຕໍ່ ແລ້ວປະມານທ່ຽງຄືນ 1 ໂມງ ກໍກັບມານອນ ຕື່ນເຊົ້າມາໄປຮຽນຕໍ່ ວົນຢູ່ແບບນັ້ນ. ແມ່ນ ວົນຢູ່ແບບນັ້ນເບິດປີ ກໍເລີຍແບບຍັງບໍ່ໄດ້ໂຟກັສເລື່ອງວົງການບັນເທີງໃນປີສຸດທ້າຍ ກໍບໍ່ໄດ້ໂຟກັສຕໍ່ເລື່ອງນັ້ນເລີຍ ແຕ່ວ່າກໍມີເຂົ້າມາຢູ່ເນາະ ກໍມີເຂົ້າມາຢູ່ ແລ້ວສຸດທ້າຍຫຼັງຈາກຮຽນຈົບແລ້ວ ກໍເຮັດວຽກຢູ່ປະມານປີໜຶ່ງປີປາຍ ເຮັດວຽກແພດນະ ແຕ່ວ່າຮູ້ສຶກວ່າມັນຍັງບໍ່ໂອເຄ ມັນຍັງບໍ່ສາມາດຈຸນເຈືອຄອບຄົວສັງໄດ້ຫຍັງ ກໍເລີຍວ່າຈະເຮັດແນວໃດວະ ກໍເລີຍມາຄິດຢູ່ປະມານເດືອນປາຍແລ້ວ ເຮົາຈະເຮັດແນວໃດໃຫ້ຜ່ານພົ້ນໄປ ເຮັດແນວໃດໃຫ້ຊີວິດຕົວເອງດີຂຶ້ນ ເຮັດແນວໃດໃຫ້ຄອບຄົວຕົວເອງຈະດີຂຶ້ນຫຍັງນະ. ເຮັດແນວໃດກໍໄດ້ໃຫ້ມັນໄດ້ເງິນນະ ເຮັດອີ່ຫຍັງກໍໄດ້ແບບໄດ້ເງິນ ອີ່ຫຍັງກໍໄດ້ ໃນຕອນນັ້ນນະ. ເພາະວ່າຕອນນັ້ນຄືເງິນເປັນປັດໄຈສຳຄັນຂອງເຮົາເດ້ ທີ່ເຮົາຈະເກື້ອໜູນຄອບຄົວໄດ້. ບວກກັບແມ່ບໍ່ສະບາຍນຳແຫຼະ ເຮັດໃດຈະແບບຊິຫາເງິນມາພາແມ່ໄປປົວໄປສັງໄດ້. ເພາະວ່າຕອນນັ້ນແຫຼະແບບກໍເຮັດທຸກຢ່າງ ໄປເປັນຕາກ້ອງ ໄປເປັນຕາກ້ອງບໍ ເຄີຍເປັນຕາກ້ອງອີກ. ແມ່ນ ໄດ້ເປັນທັງຕາກ້ອງ ກໍເປັນທີມງານເບື້ອງຫຼັງ ໃນທີມງານຂອງຕົວເອງແຫຼະ ເປັນທີມງານເບື້ອງຫຼັງ ແລ້ວກໍພໍຫາເງິນໄດ້ປະມານໜຶ່ງກໍໂອເຄ ແລ້ວກໍຈົນມາເຮັດເປັນວຽກເປັນນັກຮ້ອງຕື່ມ ແລ້ວກໍຫຼັງຈາກນັ້ນກໍທຸກຢ່າງກໍໂອເຄ ທັງວຽກງານນາຍແບບບໍ ທັງວຽກຖ່າຍແບບຫຍັງຕ່າງ ຖ່າຍໂຄສະນາ ເປັນເຮັດວຽກມາເກັດຕິງ ຫຼືວ່າເປັນນັກຮ້ອງ. ປັດຈຸບັນກໍເຫຼືອຢູ່ສອງສາມຢ່າງ ທີ່ຍັງເຮັດຢູ່ກໍຄືນັກຮ້ອງກັບວົງການບັນເທີງ. ແຕ່ມັນກໍລິງຢູ່ໃນວົງການດຽວກັນ. ກໍຖືວ່າຫຼາຍໆຢ່າງມັນກໍເລີ່ມເຂົ້າທີ່ເຂົ້າທາງ ເລີ່ມລົງໂຕຫຼາຍຂຶ້ນ ຈາກທີ່ເຮົາຫົວໝູນມາດົນ ກໍເລີ່ມເຂົ້າທີ່ເຂົ້າທາງຂຶ້ນ. ໂອເຄ ແລ້ວບັດນີ້ເນາະ ໃນການທີ່ນ້ອງແຈັກກີ້ຫັ້ນນະ ຈະເຮັດຕາມຄວາມຝັນຫັ້ນນະ ແນ່ນອນວ່າມັນຕ້ອງມີອຸປະສັກ. ແລ້ວບັດນີ້ນ້ອງແຈັກກີ້ຄິດວ່າອຸປະສັກໃດທີ່ມັນແບບເກີດຂຶ້ນໂຕນັ້ນ ແລ້ວມັນຮູ້ສຶກວ່າມັນເປັນອຸປະສັກທີ່ໃຫຍ່ສຳລັບເຮົາເລີຍ? ໜ້າຈະເປັນຕອນໃກ້ຈະຮຽນຈົບ. ຕອນນັ້ນນະ ພໍ່ຕົວເອງບໍ່ສະບາຍເນາະ. ພໍ່ຕົວເອງບໍ່ສະບາຍແຫຼະ ທີ່ອຸປະສັກຂອງເຮົາກໍຄື ເຮົາບໍ່ສາມາດ manage ເວລາໄດ້ຕອນນັ້ນ ກໍເພາະວ່າຮຽນ ເຮັດວຽກ ມາເບິ່ງພໍ່. ແຕ່ວ່າແບບ ກໍດີທີ່ຕົວເອງເປັນໝໍແດ່ເນາະ ຕອນນັ້ນກໍ ເຮົາກໍຄືເຮັດວຽກໃນໂຮງໝໍ ສົມມຸດວ່າຍາມເນາະ ອອກຍາມມາເບິ່ງພໍ່. ມາເບິ່ງພໍ່ແລ້ວໄປເຮັດວຽກ ເຮັດວຽກແລ້ວໄປເຂົ້າໂຮງໝໍຕໍ່. ໂອ້ ແບບເຮົາວົນຢູ່ແບບນີ້ ຈົນຕອນນັ້ນຮູ້ສຶກວ່າທຸກຄົນທໍ້ແລ້ວ ທີ່ແບບຮູ້ສຶກວ່າເອົາບໍ່ໄດ້ແລ້ວ ເອົາພໍ່ຕົວເອງບໍ່ໄດ້ແລ້ວນະ. ແລ້ວແມ່ກໍຈົນບອກວ່າ ເອົາກັບບ້ານ ກັບບ້ານແລ້ວເອົາໄປ ພໍແລ້ວ ອີ່ຫຍັງປະມານນີ້ນະ. ແຕ່ວ່າອັນນີ້ກໍບອກວ່າ ບໍ່ກັບ ຄັນຊິວ່າຊິໃຫ້ລາວເບິດກໍໃຫ້ເບິດ ໃຫ້ລາວເບິດຢູ່ໂຮງໝໍຊະ ໃຫ້ລາວເບິດຄາມືເຮົາເອງຊະ. ແຕ່ສຸດທ້າຍກໍສູ້ໄປນຳກັນ ຈົນວ່າພໍ່ອາການດີຂຶ້ນ. ໂອ້ ແລ້ວມັນດີຂຶ້ນ. ປັດຈຸບັນແລ້ວ ເພິ່ນແຂງແຮງປົກກະຕິດີແລ້ວແມ່ນບໍ່? ປັດຈຸບັນນີ້ແລ່ນແລ້ວ. ແລ່ນແລ້ວ. ປັດຈຸບັນນີ້ແລ່ນແລ້ວ ກໍໂອເຄ. ກໍຄື ກໍບໍ່ຮູ້ວ່າຜ່ານຈຸດນັ້ນມາໄດ້ຈັ່ງໃດ ກໍແຕ່ເປັນຈຸດທີ່ຕົກຕ່ຳ ບໍ່ແມ່ນແຕ່ເຮົາດອກ ເປັນຈຸດຕົກຕ່ຳທີ່ສຸດໃນຊີວິດຂອງໃນຄອບຄົວ. ທັງພໍ່ ທັງແມ່ ທັງນ້ອງຫຍັງ ແຕ່ລະຄົນກໍຄືທໍ້ເບິດ. ແລ້ວແບບ ຈົນໄປໂຟກັສຢ່າງອື່ນບໍ່ໄດ້ເລີຍ ເຮັດຫຍັງບໍ່ໄດ້ເລີຍ. ຂະໜາດວ່າມີງານຖ່າຍໂຄສະນາຫຍັງກໍບອກວ່າຮັບບໍ່ໄດ້ແລ້ວ ອີ່ຫຍັງບໍ່ໄດ້ແລ້ວ. ແບບ ບໍ່ ມັນສະພາບຈິດໃຈ ສະພາບຈິດໃຈ ມັນບໍ່ໂອເຄ. ໂອເຄ ເຂົ້າໃຈ. ກໍເລີຍມາໂຟກັສເລື່ອງການປົວພໍ່ຢ່າງດຽວ. ເພາະວ່າພື້ນຖານຄອບຄົວນະ ມັນເປັນສິ່ງທີ່ສຳຄັນເດ້ ໃນການທີ່ເຮົາຈະເຮັດຄວາມຝັນອັນໃດອັນໜຶ່ງນະ ຖ້າເຮົາມີພາລະ ມີໂນ່ນນີ້ນັ້ນ ໂດຍສະເພາະຄອບຄົວຫັ້ນນະ ເຮົາກໍຕ້ອງໄດ້ຈັດສັນເວລາ ແລ້ວກໍຕ້ອງໂຟກັສກັບເພິ່ນກ່ອນຊີ້ນະ. ອັນນີ້ເອັມເຂົ້າໃຈໃນຈຸດນີ້ ເພາະເອັມກໍເຄີຍຜ່ານຈຸດນີ້ມາກ່ອນຄືກັນ. ໂອ້ ກໍຖືວ່ານ້ອງແຈັກກີ້ກໍຖືວ່າເກັ່ງເຕີບໄດ້ມາຮອດນີ້ໄດ້ຫັ້ນນະ. ໂອ້ ກໍຖືວ່າຊົມເຊີຍເລີຍ. ແມ່ນໆ ແລ້ວບັດນີ້ເນາະ ແນ່ນອນວ່າໃນການທີ່ເຮົາເຮັດວຽກໃນວົງການບັນເທີງຫັ້ນນະ ບາງເທື່ອເຮົາຕ້ອງໄດ້ສະຫຼັບບົດບາດເດ້ ສະຫຼັບຄາແຣັກເຕີໄປຕາມບົດທີ່ເຮົາຕ້ອງສະແດງຊີ້ນະ. ແລ້ວບັດນີ້ນ້ອງແຈັກກີ້ຈະມີການຄົງຮັກສາຕົວຕົນຂອງເຮົາຫັ້ນນະ ໄວ້ແບບໃດ? ກໍຄືມັນຂຶ້ນຢູ່ກັບວິທີຄິດຂອງເຮົາເລີຍເນາະ. ແມ່ນຢູ່ວ່າເຮົາຕ້ອງແຍກແຍະໃຫ້ອອກວ່າ ໂອເຄ ອັນນີ້ວຽກເດີ ມັນກໍຂຶ້ນຢູ່ກັບການແຍກແຍະເນາະ. ຄັນສົມມຸດເອົາອີ່ຫຍັງມາປະສົມປົນເປກັນ ປົນກັນບໍ່ໄດ້ ມັນກໍໝຸ່ນສະຖານດຽວ. ຄັນສົມມຸດເຮົາເຮັດວຽກ ສົມມຸດເຮົາມີຄວາມຮັກຊະ ແລ້ວເຮົາເຮັດວຽກ ມື້ໃດມື້ໜຶ່ງເຮົາຜິດກັບແຟນຊະ ຫຼືມີຫຍັງຂຶ້ນ ແລ້ວເຮົາໄປເຮັດວຽກແຫຼະ ວຽກເຮົາໝຸ່ນ ມັນບໍ່ໂອເຄຫຍັງ. ອັນນັ້ນຄືຫາຍະນະທີ່ມັນຈະເກີດຂຶ້ນ. ນັ້ນແຫຼະ ມັນກໍຂຶ້ນຢູ່ການແຍກແຍະ ກໍຄືເຮົາຕ້ອງແຍກເອົາວ່າ ໂອເຄ ເຮົາເຂົ້າສາກ ເຮົາເຂົ້າເຊັດ ຄາແຣັກເຕີເຮົາເປັນແບບນີ້. ແຕ່ເວລາເຮົາອອກມາຈາກຫັ້ນ ອອກມາຈາກໜ້າເຊັດ ເຮົາກໍຕ້ອງມາເປັນຕົວເອງ. ເວົ້າງ່າຍໆຄືເປັນອີ່ຫຍັງກໍໄດ້ ແຕ່ຢ່າຖິ້ມຄວາມເປັນຕົວຕົນຂອງຕົວເອງ. ອີ່ຫຍັງກໍຕາມ ຫຼືວ່າເວລາເຮົາເຮັດອີ່ຫຍັງກໍຕາມນະ ທີ່ມັນເປັນຕົວຕົນຂອງເຮົາເອງ ເຮົາຊິມ່ວນກັບມັນ. ແມ່ນ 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 ເພາະວ່າການສວມບົດບາດເປັນສິ່ງທີ່ສຳຄັນເດ້ເນາະ. ສວມເຂົ້າແລ້ວເຮົາກໍຕ້ອງສວມອອກອີກ ບັດນີ້ນອກສາກເຮົາຕ້ອງໄດ້ສວມອອກມາເປັນໂຕເຮົາຄືເກົ່າຊີ້ນະ. ສະນັ້ນແບບ ກໍຂຶ້ນຢູ່ກັບວິທີຄິດເຮົາອະ ໂອເຄ ມັນບໍ່ລືມຕົວຕົນການເປັນຕົວເອງດີກວ່າ. ແມ່ນ ເຮົາຕ້ອງພະຍາຍາມແຍກແຍະໃຫ້ມັນໄດ້ວ່າ ອັນນີ້ຄາແຣັກເຕີຂອງຂ້ອຍ ໂຕນີ້ວຽກ ໂຕນີ້ຂ້ອຍກັບມາເປັນຂ້ອຍ. ແຕ່ທີ່ຈິງການແບບເຮັດວຽກໃນວົງການບັນເທີງກໍເປັນຕົວເອງຢູ່ເດ້. ເປັນຕົວເອງເລີຍເນາະ. ຄືເພິ່ນກໍເປັນຕົວເອງຢູ່ເລີຍແຫຼະ ບໍ່ໄດ້ແບບພະຍາຍາມທີ່ຈະເປັນຄົນອື່ນອີ່ຫຍັງບໍ່. ການເປັນຕົວເອງສຳຄັນສຸດ. ຄັນມື້ໃດມື້ໜຶ່ງແບບເຮົາເຮັດອີ່ຫຍັງກໍຕາມທີ່ມັນບໍ່ເປັນຕົວເຮົາເອງ ມັນຊິບໍ່ໂອເຄຂຶ້ນມາທັນທີແລ້ວ. ເອົາ ສົມມຸດຮຽນໝໍຊະ ຂ້ອຍບໍ່ໄດ້ມັກຮຽນໝໍ ພໍ່ແມ່ຂ້ອຍບັງຄັບອີ່ຫຍັງປະມານນີ້. ບາງຄົນກໍຍັງເຮັດໃຫ້ເຫັນຢູ່ປັດຈຸບັນ ຮຽນປີສອງປີກໍອອກແລ້ວ ແນວຂ້ອຍບໍ່ໄດ້ມັກ. ອໍ ອັນນີ້ປະເດັນໜຶ່ງ ເອື້ອຍຢາກອັນນັ້ນຂະຫຍາຍຄວາມຕື່ມໜ້ອຍໜຶ່ງ ກໍຄືວ່າ ຄືບາງຄົນເນາະ ມີອັນພໍ່ແມ່ພີ່ນ້ອງເນາະ ຂອງໄວໜຸ່ມຫຼາຍໆຄົນວ່າຊັ້ນຊະ ຄືເຂົາອັນຖືກພໍ່ແມ່ບັງຄັບຫັ້ນນະ ໃຫ້ຮຽນໃນສິ່ງທີ່ເຂົາບໍ່ຢາກຮຽນຊີ້ນະ. ແລ້ວບັດນີ້ໃນມຸມມອງຂອງແຈັກກີ້ນະ ແຈັກກີ້ວ່າຄວນຈະເຮັດຈັ່ງໃດດີ ຖ້າແຈັກກີ້ເປັນອັນນ້ອງໆນັກຮຽນທີ່ພໍ່ແມ່ບັງຄັບໃຫ້ຮຽນສາຍທີ່ຕົວເອງບໍ່ຢາກຮຽນຫັ້ນນະ? ກໍຄືການສະແດງຈຸດຢືນຂອງຕົວເອງມັນກໍເປັນສິ່ງສຳຄັນ ແຕ່ວ່າເຮົາກໍຕ້ອງຂຶ້ນຢູ່ກັບການອະທິບາຍຂອງເຮົາ ເພາະວ່າແມ່ນຄົນທີ່ບອກເຮົາ ເຂົາເຈົ້າກໍບໍ່ໄດ້ຜິດ ເພາະວ່າເຂົາເຈົ້າຢາກໃຫ້ເຮົາໄດ້ດີ ເຂົາຫວັງດີຕໍ່ເຮົາ. ແມ່ນ ເພາະວ່າໃນຄວາມຄິດຂອງເຂົາເຈົ້າ ໂອເຄ ການເປັນທະນາຍ ການເປັນໝໍ ການເປັນຕຳຫຼວດ ທະຫານ ມັນໝັ້ນຄົງໃນສະໄໝນັ້ນ ແຕ່ໃນປັດຈຸບັນມັນບໍ່ມີຫຍັງໝັ້ນຄົງແລ້ວ ເຮົາກໍຕ້ອງໄຫຼໄປຕາມມັນໃຫ້ມັນທັນ. ຕ້ອງປັບປ່ຽນຕາມສະຖານະການໃຫ້ມັນທັນ. ແມ່ນ ໃຫ້ມັນທັນໃນປັດຈຸບັນ ມັນບໍ່ມີຫຍັງຄົງສະເໝີໄປແລ້ວ. ໂອເຄ ແມ້ແຕ່ອາຊີບກໍຕາມ. ແມ່ນໆ ນີ້ແລ້ວ ແລ້ວບັດນີ້ນະ ແນ່ນອນເນາະວ່ານ້ອງແຈັກກີ້ຫັ້ນນະ ເຮັດວຽກໃນວົງການບັນເທີງແດ່ ແລ້ວກໍເຮັດວຽກຫຼາຍຢ່າງ ເປັນທັງນາຍແບບ, ນັກຮ້ອງ, ນັກສະແດງ ແລ້ວເຮັດວຽກຢູ່ອັນຮ້ານນຳແມ່ນບໍ່? ແມ່ນ. ແລ້ວບັດນີ້ນ້ອງແຈັກກີ້ ແນ່ນອນວ່າບາງຄົນນະ ເຂົາແນມເຂົ້າມາຫັ້ນນະ ອາດຈະແນມນ້ອງແຈັກກີ້ໄປໃນທາງໜຶ່ງຫັ້ນນະ. ອັນນີ້ບໍ່ແມ່ນອັນນັ້ນເດີ ເອື້ອຍຂໍອະນຸຍາດເວົ້ານຳ. ແລ້ວບັດນີ້ນ້ອງແຈັກກີ້ມີວິທີການຈັດການ ຫຼືວ່າຮັບມືກັບອັນໂຕນີ້ແນວໃດ? ຫຼືວ່າເຮົາຈະ ໂອ້ ແບບບໍ່ຕ້ອງສົນໃຈດອກ ແຄ່ຄວາມຄິດຂອງຄົນອື່ນແບບນີ້ບໍ່ ຫຼືຈັ່ງໃດ? ເພາະວ່າແນ່ນອນວ່າເຮົາເປັນບຸກຄົນສາທາລະນະຫັ້ນນະ ມັນລ່ຽງບໍ່ໄດ້ທີ່ແບບເຂົາຈະຕ້ອງອັນນັ້ນເຮົາຫັ້ນນະ. ກໍໜ້າຈະປະມານນັ້ນ ກໍຄືມັນຈະມີຄຳໜຶ່ງທີ່ແບບກ້ອງຢູ່ທີ່ຫູຕະຫຼອດ ກໍຄື ອັນນີ້ຂໍອະນຸຍາດເດີ ຖ້າເຮົາແຄຄຳເວົ້າຄົນບົນໂລກ ເຮົາຄືຊິຢູ່ບໍ່ຮອດມື້ອື່ນ. ແມ່ນ ມີຄຳທີ່ກ້ອງຢູ່ທີ່ຫູ ແບບ ກະດ້ວຍນິໄສຂອງຕົວເອງເມື່ອກ່ອນນະ ແຄຄົນອື່ນຫຼາຍຈົນເກີນໄປ ໂອ້ຍ ເຮັດແນວນັ້ນແນວນີ້ ໃຜຊິເວົ້າໃຫ້ເຮົາແນວນັ້ນແນວນີ້ວະ. ເວລາເຮົາໄປຮ້ອງເພງກະ ອຸ້ຍ ເຂົາຕ້ອງເວົ້າເຮົາຮ້ອງບໍ່ມ່ວນແທ້ເລີຍ ເຂົາຕ້ອງເວົ້າເຮົາແບບ ຄືສົມມຸດວ່າເປັນຄືຕອນນັ້ນມາສຳພາດມື້ນີ້ ອຸ້ຍ ເຂົາເຈົ້າຕ້ອງເວົ້າເຮົາບໍ່ດີແນ່ເລີຍ ເຂົາເຈົ້າແບບ ອຸ້ຍ ຊົງຜົມເຮົາບໍ່ ອັນນັ້ນມັນບໍ່ໂອເຄນະ ເຮົາຕ້ອງປັບປ່ຽນ ໃນຄວາມຄິດຂອງຕອນນັ້ນ. ສົມມຸດວ່າຕອນນີ້ ຊິເປັນຫຍັງ ໂອເຄເນາະ. ມັນບໍ່ແມ່ນວ່າບໍ່ແຄຈົນເກີນໄປ ແຕ່ແບບ ກໍເປັນໂຕຂອງເຮົາ ເຮົາເຮັດໜ້າທີ່ຂອງເຮົາ ເຮົາຮູ້ວ່າເຮົາເຮັດຫຍັງຢູ່. ແມ່ນ ໂດຍທີ່ແບບເຮົາກໍບໍ່ໄດ້ສົນ ແຕ່ວ່າມັນກໍມີບາງຄຳເວົ້າທີ່ແບບ ບາງຄຳເວົ້າທີ່ເຮັດ ທີ່ເວົ້າແນະນຳໄປສັ່ງມາກະໂອເຄ ເຮົາກໍພ້ອມທີ່ຈະຮັບຟັງ ແຕ່ວ່າມັນກໍມີບາງຄຳເວົ້າທີ່ເອົາແບບສະໃຈ ເຮົາກໍບໍ່ຟັງ ບໍ່ໂຟກັສມັນແລ້ວ ແທນທີ່ເຮົາຈະໄປຕອບໂຕ້ບໍ່ ເຮົາກໍບໍ່ໂຟກັສກັບມັນແລ້ວ ໂຟກັສກັບເຮົາເອງດີກວ່າ ໂຟກັສທີ່ອີ່ຫຍັງທີ່ເປັນແນວບວກຫຼາຍກວ່າ. ແມ່ນ ໂອ້ ກໍຖືວ່າເປັນ mindset ທີ່ດີເລີຍທຸກຄົນ ເຮົາບໍ່ຈຳເປັນຕ້ອງແຄຄຳເວົ້າ ຫຼື ຄວາມຄິດຂອງຄົນອື່ນຫຼາຍເກີນໄປນະ. ໂຕນີ້ມັນສະແດງເຖິງຄວາມ confident ນຳ ແມ່ນບໍ່? ຄວາມໝັ້ນໃຈໃນຕົວເອງວ່າ ເຮົາຮູ້ວ່າເຮົາເຮັດຫຍັງຢູ່ຫັ້ນນະ ໜ້າທີ່ຂອງເຮົາແມ່ນຫຍັງ ເຮົາເຮັດສິ່ງນີ້ແລ້ວມັນລ້ຽງຊີບເຮົາໄດ້ ລ້ຽງຊີບຄອບຄົວເຮົາໄດ້ຊີ້ນະ. ເຮົາກໍເຮັດໜ້າທີ່ຂອງເຮົາຕໍ່ໄປ ແລ້ວເຮົາກໍບໍ່ໄດ້ເຮັດໃຫ້ອັນໃຜເດືອດຮ້ອນຊີ້ນະ. ແມ່ນ ແຕ່ທີ່ຈິງອັນນີ້ເປັນຄົນທີ່ພື້ນຖານແບບບໍ່ມີຄວາມໝັ້ນໃຈໃນຕົວເອງເລີຍ. ເອົ້າ ແມ່ນຫວາ? ຄິດວ່ານ້ອງຕ້ອງເປັນຄົນທີ່ແບບ ໂອ້ຍ ໝັ້ນໃຈອີ່ຫຍັງເລີຍ. ເປັນຄົນທີ່ບໍ່ໝັ້ນໃຈໃນຕົວເອງ ຈົນປັດຈຸບັນກໍຍັງມີຢູ່ ມີຄວາມຮູ້ສຶກແບບນັ້ນຢູ່ ແບບເຮົາບໍ່ໝັ້ນໃຈ ບໍ່ໝັ້ນໃຈໃນຕົວເອງອີ່ຫຍັງປະມານນີ້ຫັ້ນນະ. ແມ້ແຕ່ການເວົ້າກໍຕາມ ເຮົາສັງເກດແລ້ວວ່າເຮົາຈະເວົ້າແບບຕິດໆຂັດໆ. ຕອນເຮົາອັນໄປຝຶກອົບຮົມ ອາດຈະມີຢູ່ນິດໆ ທີ່ແບບເຮົາບໍ່ໝັ້ນໃຈໃນຕົວເອງ ແຕ່ວ່າແຕ່ກີ້ແບບກ່ອນທີ່ຈະເຂົ້າວົງການບັນເທີງ ເປັນຄົນທີ່ຂີ້ອາຍດ້ວຍຊ້ຳ. ໂອ້ ແມ່ນຫວາ? ບໍ່ກ້າທີ່ຈະເວົ້າເລີຍ ຢ້ານຄົນອື່ນເວົ້າແນວນັ້ນແນວນີ້ ແບບຫຼາຍໆຢ່າງ ແບບ ແລ້ວກໍເປັນຄົນຂີ້ອາຍນຳ ດ້ວຍທີ່ແບບຮູບລັກຕົວເອງຕອນນັ້ນມັນກໍບໍ່ໄດ້ໂອເຄ ເຮົາຍັງບໍ່ໄດ້ພັດທະນາຮອດຈຸດນີ້. ຄົນອື່ນອາດຈະແນມເຮົາກໍໂອເຄ ກໍດູດີ ແຕ່ວ່າເຮົາຄິດລົບໃຫ້ຕົວເອງຕະຫຼອດວ່າ ເຮົາແບບບໍ່ດີ ເຮົາແບບໜ້າຕາບໍ່ດີບໍ່ ອີ່ຫຍັງບໍ່ ອີ່ຫຍັງຫຼາຍໆຢ່າງຫັ້ນນະ. ນັ້ນແຫຼະ ເຮົາກໍເລີຍແບບຂາດຄວາມໝັ້ນໃຈໃນຈຸດນັ້ນໄປເລີຍແຫຼະ ເຮັດໃຫ້ເຮົາແບບບໍ່ມີຄວາມໝັ້ນໃຈນະ ແມ້ແຕ່ຍ່າງໄປບ່ອນຄົນຫຼາຍໆກໍບໍ່ກ້າໄປໃສ ກໍຕ້ອງພາໝູ່ໄປ. ບໍ່ວ່ານ້ອງແຈັກກີ້ເຄີຍຢູ່ຈຸດນັ້ນມາກ່ອນ? ແມ່ນໆ ເຄີຍຢູ່ຈຸດນັ້ນມາກ່ອນ. ແລ້ວບັດນີ້ຕາມຄາແຣັກເຕີນ້ອງແຈັກກີ້ເນາະ ຕາມທີ່ເອື້ອຍເບິ່ງນະ ນ້ອງເປັນ introvert ແມ່ນບໍ່? ຄ່ອນຂ້າງ introvert ບໍ່? ຕອນນັ້ນ introvert ຕອນນັ້ນ ຕອນນີ້ບໍ່ແມ່ນ ຕອນນີ້ extrovert ແຮງເລີຍ ເປີດເລີຍ. ແມ່ນ ເປີດໂພດ. ໄປ ກະເປັນຄົນທີ່ດຽວນີ້ກະຄ່ອນຂ້າງເຂົ້າກັບຄົນງ່າຍແລ້ວ ແບບແຮງເວລາຢູ່ກັບໝູ່ອີ່ຫຍັງ ເວົ້າງ່າຍໆກະຂີ້ດື້ໃນລະດັບໜຶ່ງຫັ້ນແຫຼະ. ຂີ້ດື້ໃນລະດັບໜຶ່ງ. ນັ້ນແຫຼະ. ດີແລ້ວ. ແລ້ວບັດນີ້ເນາະ ສົມມຸດວ່ານ້ອງແຈັກກີ້ນະເຮັດວຽກ ບໍ່ແມ່ນສົມມຸດດອກ ນ້ອງແຈັກກີ້ເຮັດວຽກໃນວົງການນີ້ຫັ້ນແຫຼະ ແລ້ວບັດນີ້ເຄີຍຮູ້ສຶກທໍ້ບໍ່? ແບບບາງເທື່ອແບບ ໂອ້ ເຮົາຮູ້ສຶກວ່າແບບໝົດໄຟ ຫຼືວ່າທໍ້ອີ່ຫຍັງປະມານນີ້ນະ. ແມ່ນ ກໍຕ້ອງມີ ທຸກຄົນຕ້ອງຮູ້ສຶກທໍ້ຢູ່ແລ້ວເນາະ. ນັ້ນນະ. ແມ່ນ ກໍຄືຮູ້ສຶກທໍ້ແບບຕອນເຮົາເຂົ້າມາໃນວົງການບັນເທີງ ເຮົາກໍບໍ່ໄດ້ຮູ້ເນາະ ໃນ ການເປັນບຸກຄົນສາທາລະນະມັນເປັນແບບໃດ ແມ່ນໆໆ ແບບເຮົາຕ້ອງປະຕິບັດໂຕແບບໃດຫັ້ນນະ ແລ້ວແບບເວລາພໍເຂົ້າມາກໍທໍ້ຢູ່ໜຶ່ງ ເພາະໜຶ່ງ ການຫຼິ້ນໂຊຊຽວ ເຮົາຕ້ອງລະວັງ ລະວັງສຸດໆ ການແຊການຫຍັງ ແບບຫຼາຍຄົນກໍເຕືອນມານະ ແບບຫຼິ້ນນັ້ນນີ້ ມັນຄືຍາກແທ້ວ່າ ແບບອີ່ຫຍັງຊິກະເດະກະດໍ້ວ່າ ເຮົາຫຼິ້ນເຟສ ເຮົາຢາກແຊຫຍັງກໍແຊ ແບບໃນໃຈຕອນນັ້ນວ່າ ແມ່ນໆ ເຮົາຢາກເຮັດຫຍັງກໍເຮັດ ເຮົາຢາກແຊຫຍັງກໍແຊ ແລ້ວແບບມັນຄືຍາກແທ້ ແຕ່ມາເຂົ້າໃຈຈິງໆ ກໍແມ່ນ ມັນຫຼາຍຢ່າງ ມັນກໍຂຶ້ນກັບວຽກ ແລ້ວກໍການແຊການຫຍັງກໍ ອີ່ຫຍັງກໍຕາມນະ ມັນກໍສະແດງເຖິງທັດສະນະຄະຕິ ສະແດງເຖິງຕົວຕົນຂອງເຮົາໄດ້ ອີ່ຫຍັງປະມານນີ້ນະ. ແມ່ນ ຄູ່ມື້ນີ້ເນາະ ມັນກໍໃຜຢາກຮູ້ຈັກຄົນນັ້ນກໍໄປເບິ່ງໂປຣໄຟລ໌ຄົນນັ້ນແມ່ນບໍ່? ແມ່ນໆ ເຮົາກໍຮູ້ເລີຍວ່າຄົນນັ້ນເປັນຄົນແບບໃດ ອີ່ຫຍັງປະມານນີ້ນະ. ແລ້ວກໍອີກອັນໜຶ່ງ ເປັນຄົນທີ່ແບບສະແດງອອກບໍ່ເກັ່ງ ກ່ອນໃນວົງການບັນເທີງເນາະ ກ່ອນທີ່ຈະເຂົ້າມາແບບເດີນແບບກໍຍັງບໍ່ເປັນ ກ່ອນທີ່ຄົນອື່ນຈະສອນຫຍັງ ເດີນແບບກໍບໍ່ເປັນ ແລ້ວກໍເມື່ອຍ ແບບບໍ່ຢາກຈະເຮັດ ບໍ່ຢາກຈະເອົາແລ້ວໃນວົງການນີ້ນະ. ບາງເທື່ອກໍຮັບແຮງກົດດັນ ບາງເທື່ອວ່າ ຕອນນັ້ນໄປປະກວດເນາະ ໄປປະກວດຕໍ່ ແລ້ວໄປເຫັນຄອມເມັນອີ່ຫຍັງຫຼາຍໆຢ່າງທີ່ເຂົາເຈົ້າວ່າ ໂອ້ຍ ເປັນຫຍັງຫຸ່ນບໍ່ໄດ້ ຊັ້ນກໍເອົາມາປະກວດ ໜ້າຕາໄດ້ເລີຍ ມາປະກວດ ແລ້ວແບບຕອນນັ້ນກໍຮູ້ສຶກທໍ້ເດ້ ທໍ້ຫຼາຍຢ່າງ. ໂອ້ ແຕ່ຕອນນັ້ນນ້ອງຂຶ້ນເຄື່ອງໄປປະກວດແລ້ວ ແມ່ນ ມັນກໍມີອັນຄອມເມັນອີ່ຫຍັງເຮົາໄປອ່ານເຫັນ ໃນສ່ຽວໜຶ່ງ ກໍຮູ້ສຶກທໍ້ເລີຍໃນສ່ຽວໜຶ່ງ ແຕ່ທີ່ຈິງກໍໂອເຄ ກຳລັງບວກອອກມາເຕັມທີ່ ແຕ່ວ່າໃນອີກຈຸດໜຶ່ງກໍຮູ້ສຶກທໍ້ຄືກັນ. ແລ້ວກໍໃນຄວາມຮູ້ສຶກທໍ້ກໍເຮັດໃຫ້ເຮົາແບບລຸກຂຶ້ນມາສູ້ຕໍ່ໄດ້ ລຸກຂຶ້ນມາພັດທະນາຕົວເອງຕື່ມໄດ້ນະ. ມີແຕ່ບອກຕົວເອງໃນແຕ່ລະມື້ວ່າ ຕື່ນມາຢ່າຢຸດພັດທະນາຕົວເອງ. ແມ່ນ ທຸກມື້ທີ່ຕື່ນມາຈົ່ງຢ່າຢຸດພັດທະນາຕົວເອງ. ຂະໜາດໂອເຄ ເຮົາຮ້ອງເພງທຸກມື້ເນາະ ຮ້ອງເພງທຸກມື້ ແຕ່ວ່າຕື່ນມາເຮົາກໍຕ້ອງໄດ້ມາຊ້ອມຮ້ອງ ໄປຮຽນຮ້ອງອີກ. ເອົາໄປຮຽນຮ້ອງເພງອີກຫວານີ້? ແມ່ນ ເຮົາກໍຕ້ອງໄປຮຽນຮ້ອງເພງອີກ. ແມ່ນ ນັ້ນແຫຼະ ຄັນສົມມຸດວ່າມື້ໃດມື້ໜຶ່ງນະ ເຮົາຄິດວ່າເຮົາຢູ່ຈຸດສູງສຸດ ຕອນນັ້ນແຫຼະຄືເຮົາຢູ່ຈຸດທີ່ຕ່ຳທີ່ສຸດ ເຂົ້າໃຈຄຳນີ້ບໍ່? ເຮົາຄິດວ່າເດ້ ເຮົາຄິດວ່າເຮົາຢູ່ຈຸດສູງສຸດ ແຕ່ໃນຕອນນັ້ນນະຄືເຮົາຢູ່ຈຸດຕ່ຳທີ່ສຸດ ກໍຄືເຮົາຄິດວ່າ ໂອເຄ ເຮົາຮ້ອງເພງເກັ່ງແລ້ວ ເຮົາໂອເຄທຸກຢ່າງແລ້ວ ສະໝອງມັນກໍຈະປິດ ໂອ້ ປິດ ບໍ່ຮັບວ່າ ປິດຮັບການຮຽນຮູ້ ປິດຮັບການຮຽນຮູ້ແລ້ວ ນັ້ນແຫຼະ ຄືເຮົາຈະຢູ່ຈຸດຕ່ຳທີ່ສຸດແລ້ວ. ມັນກໍຂຶ້ນຢູ່ກັບວິທີຄິດຂອງເຮົານະ. ກໍຖືວ່າການພັດທະນາຕົວເອງເນາະ ເປັນສິ່ງທີ່ສຳຄັນ. ແມ່ນ ສິ່ງທີ່ສຳຄັນທີ່ສຸດຄືເຮົາຢ່າຢຸດທີ່ຈະພັດທະນາຕົວເອງ ແລ້ວກໍຢ່າຢຸດທີ່ຈະຮຽນຮູ້ສິ່ງໃໝ່ໆ ແມ່ນບໍ່? ແມ່ນ ຄືເອື້ອຍສັງເກດເຫັນນ້ອງຈັກກີ້ນະ ພະຍາຍາມຮຽນຫຼາຍຢ່າງເດ້ ຄືນ້ອງກໍໄປຮຽນຮ້ອງເພງແດ່ ຮຽນເຮັດນັ້ນເຮັດນີ້ແດ່ ກໍຖືວ່າເປັນ ໂອ້ mindset ທີ່ດີເລີຍ ສຳລັບຄົນທີ່ຈະປະສົບຜົນສຳເລັດໃນອະນາຄົດຫັ້ນນະ. ກໍຖືວ່າເປັນສິ່ງທີ່ດີ. ລະບັດນີ້ເນາະ ຄືນ້ອງຈັກກີ້ເລົ່າໃຫ້ຟັງເນາະວ່າ ມີການຈັດການກັບອາລົມຄວາມຮູ້ສຶກ ຄວາມທໍ້ຫັ້ນນະ ກໍຄືເກັບມາເປັນພະລັງໃນການພັດທະນາຕົວເອງ ແມ່ນບໍ່? ແລ້ວບັດນີ້ເອື້ອຍໃຫ້ຈັກກີ້ແນະນຳນ້ອງໆ ໄວໜຸ່ມທີ່ຢາກເດີນຕາມເສັ້ນທາງນີ້ຫັ້ນນະ ວ່າເຂົາຄວນເຮັດແນວໃດ ແລ້ວກໍຄວນມີ mindset ແບບໃດຊີ້ນະ. ສົມມຸດວ່າຢາກເຮັດວຽກໃນວົງການບັນເທີງ ແລ້ວກໍຢາກເປັນສິນລະປິນແບບຈັກກີ້. ອໍ ໂອເຄເນາະ ສິ່ງແລກທີ່ແບບຢາກຈະແນະນຳເລີຍເນາະ ແບບກໍຄືແບບເຮົາຕ້ອງແນະນຳກ່ອນວ່າ ໜຶ່ງ ໝັ້ນໃຈບໍ່ວ່າເນາະ ເຈົ້າຕ້ອງມີຄວາມໝັ້ນໜາວໄວ້ກ່ອນ. ໂອ້ ຕ້ອງ ແມ່ນເນາະ ຄືຄວາມໝັ້ນໃຈຫັ້ນແຫຼະ. ແມ່ນໆ ຄວາມໝັ້ນໃຈຫັ້ນແຫຼະ ກໍຕ້ອງແບບ ກໍຕ້ອງໝັ້ນໃຈໄວ້ກ່ອນ ວ່າເວລາເຮົາຈະເຮັດອີ່ຫຍັງກໍຕາມເນາະ ສົມມຸດວ່າເວລາເຮົາເວົ້າຊະ ສົມມຸດວ່າເຮົາບໍ່ໝັ້ນໃຈເລີຍນະ ສົມມຸດວ່າເຮົາບໍ່ໝັ້ນໃຈ ແລ້ວກໍຄືເຮັດຫຍັງມາກໍຈະແບບ ສົມມຸດວ່າເຮົາເວົ້າແລ້ວເຮົາບໍ່ໝັ້ນໃຈ ມືກໍຈະແບບ ຊິເວົ້າແນວໃດ ຢ້ານ ເຕັ້ນ ຊິວ່າ ປະມານນັ້ນ ຄ້າຍໆ ຄືເຮົາໄປຢືນຢູ່ຕໍ່ໜ້າຝູງຊົນແຫຼະ ໂດຍທີ່ເຮົາບໍ່ມີຄວາມໝັ້ນໃຈ. ຖ້າກົງກັນເນາະ ກົງກັນຂ້າມກັນ ຖ້າເຮົາມີຄວາມໝັ້ນໃຈປຸບ ເຮົາກໍຈະເວົ້າສຽງດັງຂຶ້ນມາ ນັ້ນແຫຼະ. ຄວາມໝັ້ນໃຈກໍເປັນສິ່ງສຳຄັນເນາະ ທີ່ແບບຢູ່ອ້ອມໂຕເຮົາ ມັນກໍຢູ່ທີ່ວິທີຂອງເຮົານຳເນາະ. ແລ້ວກໍສອງ ການພັດທະນາຕົວເອງມັນເປັນສິ່ງສຳຄັນເນາະ ແລ້ວກໍຢ່າຢຸດພັດທະນາຕົວເອງໄປເລື້ອຍໆ. ຂະໜາດວ່າ ສົມມຸດວ່າເຮົາ ມື້ໃດມື້ໜຶ່ງເຮົາຄິດວ່າ ໂອເຄ ເຮົາເກັ່ງ ເຮົາອັນນັ້ນທີ່ສຸດແລ້ວ ມື້ນັ້ນນະຄືເຈົ້າຈະຢູ່ຕ່ຳທີ່ສຸດ. ບັດນີ້ເນາະ ເຮົາເດີນທາງມາຮອດຊ່ວງທ້າຍຂອງລາຍການແລ້ວ. ບັດນີ້ຢາກໃຫ້ນ້ອງຈັກກີ້ຝາກຜົນງານ ບັດນີ້ເປັນຊ່ວງຝາກຜົນງານແລ້ວ. ຊ່ວງນີ້ມີຜົນງານຫຍັງຢູ່? ອໍ ຜົນງານເນາະ ໃນປັດຈຸບັນກໍຈະມາໃນໄວນີ້ກໍຄືເພງເນາະ ເພງຂອງຈັກກີ້ທີ່ຈະປ່ອຍໃນໄວນີ້ ຊື່ເພງວ່າ ເລືອກຊັ້ນໄດ້ໄໝ. ເປັນເພງໄທເລີຍບໍ່ນ້ອງ? ແມ່ນ ເປັນເພງໄທ ເປັນພີ່ເວສປ້າສະເຕີເປັນຄົນແຕ່ງ. ໂຕນີ້ເຮົາກຳລັງຈະໃຫ້ທຸກຄົນແບບຝາກຕິດຕາມ ແລ້ວກໍຊັບພອດຈັກກີ້ເດີ. ຕິດຕາມເລີຍທຸກຄົນ ພາດບໍ່ໄດ້ແລ້ວ ແບບນີ້ກັບຜົນງານຂອງນ້ອງຈັກກີ້ ເປັນຜົນງານເພງຂອງຕົວເອງຊິ້ນທຳອິດເລີຍແມ່ນບໍ່? ແມ່ນ ຊິ້ນທຳອິດເລີຍ ບໍ່ເຄີຍມີເພງເປັນຂອງຕົວເອງເລີຍ. ວ້າວ ດີເລີຍ ທຸກຄົນຕ້ອງໄດ້ຕິດຕາມແລ້ວແຫຼະ. ແມ່ນ ໂອ້ ເອັມເອງກໍຊິໄປຕິດຕາມເບິ່ງຄືກັນ. ດຳເນີນມາຮອດຊ່ວງທ້າຍລາຍການແລ້ວ ກະຕ້ອງຂໍຂອບໃຈທາງນ້ອງແຈັກກີ້ຫຼາຍໆ ທີ່ໃຫ້ກຽດມາອອກລາຍການເຮົາໃນມື້ນີ້ເນາະ. ໂອເຄເນາະ ແລະທີ່ຂາດບໍ່ໄດ້ຄືຕ້ອງຂອບໃຈທາງສະປອນເຊີຂອງພວກເຮົາເນາະ ໃນການເອື້ອເຟື້ອສະຖານທີ່ຖ່າຍທຳງາມໆແບບນີ້ ແລ້ວກະອຸປະກອນຖ່າຍທຳກັບທາງທີພັດນັ້ນເອງເນາະ. ຕ້ອງຂອບໃຈທາງທີພັດຫຼາຍໆ ທີ່ເອື້ອອຳນວຍຄວາມສະດວກໃນການຖ່າຍທຳໃຫ້ກັບພວກເຮົາເນາະ. ເຈົ້າ ສຳລັບ EP ໜ້າເນາະ ຈະເປັນແຂກຮັບເຊີນຜູ້ໃດທີ່ຈະມາອອກລາຍການນັ້ນ ກໍຕ້ອງໄດ້ຕິດຕາມເບິ່ງນຳກັນໃນລາຍການ Map to Your Mind. ສຳລັບ EP ນີ້ ໄປກ່ອນ ບາຍບາຍ.